ສະບາຍດີພີ່ນ້ອງ, ອັນນີ້ກໍຈະເປັນອັນເຄື່ອງປືນເນາະ ທີ່ອາລີໃຊ້ປັດຈຸບັນນີ້ ແລ້ວກໍມີອ້າຍໆຄົນໄທຫຼາຍຄົນເນາະ ທີ່ຖາມກັນເຂົ້າມາ ຢາກເຫັນວິທີເຮັດ ແລ້ວກະບໍ່ແມ່ນວິທີເຮັດເນາະ ວິທີເຮັດກະຖາມເຂົ້າມາ ແຕ່ວ່າອາລີບໍ່ໄດ້ຕອບ ເພາະວ່າອາລີບໍ່ໄດ້ແມ່ນຄົນເຮັດ ແລ້ວກະຫຼາຍຄົນຖາມ ຢາກເຫັນຢາກເບິ່ງເນາະ ອາລີກໍເລີຍຊິມາຖ່າຍໃຫ້ເບິ່ງນີ້ເລີຍ. ນີ້ມັນຈະເປັນແບບນີ້ທຸກຄົນ ອັນນີ້ເນາະ ສຳລັບເຄື່ອງປືນທີ່ອາລີໃຊ້ປັດຈຸບັນເນາະ ຈະເປັນແບບນີ້ເລີຍ. ອັນນີ້ຈະເປັນເຄື່ອງເກົ່າທີ່ສຸດພີ່ນ້ອງ ຂອງປືນ ຂອງທີ່ອາລີໃຊ້. ອັນນີ້ເຄື່ອງເກົ່າສະໄໝອັນປູ່ຍ່າຕາຍາຍພຸ້ນເລີຍແຫຼະ ໂຕນີ້ນະ. ປັດຈຸບັນນີ້ຫາຍາກ ແລ້ວກໍບໍ່ມີອີກແລ້ວແບບນີ້ນະ. ສ່ວນຫຼາຍເຂົາເຈົ້າຈະເຮັດແບບອັນແງະຂ້າງ ຫຼືວ່າອັນ ເຂົາເອີ້ນວ່າແບບຕົບກົກຫູນະທຸກຄົນ ຈະເປັນແບບນັ້ນເນາະ. ແຕ່ສຳລັບໂຕນີ້ລະແມ່ນເຄື່ອງເກົ່າທີ່ສຸດເລີຍໂຕນີ້. ອັນນີ້ປືນໂຕນີ້ຈະເປັນປືນທີ່ສືບທອດມາແຕ່ພໍ່ປູ່ອາລີພຸ້ນແຫຼະ ຕອນທີ່ເພິ່ນຍັງຢູ່ເນາະ ແລ້ວກໍເກັບໄວ້ ເກັບໄວ້ ເກັບໄວ້. ທຸກຄົນເບິ່ງ ສັງເກດເບິ່ງອັນນີ້ນະ ຈົນເຂົ້າມ້ຽງ ຈົນແບບເກົ່າທີ່ສຸດແລ້ວທຸກຄົນນີ້. ແຕ່ວ່າມັນກໍຍັງຢູ່ຈົນຮອດລ້ານເນາະ. ເບິ່ງນີ້ ເຂົ້າມ້ຽງໝົດເລີຍເນາະ ຈະເປັນແບບນີ້ເນາະ. ອາລີບໍ່ແນ່ໃຈວ່າຖ້າເບິ່ງໄປແລ້ວເນາະ ຈະເຮັດເປັນບໍ່ ຈະເຮັດໄດ້ບໍ່ນະ. ແຕ່ກໍຖ້າຊ່າງປັດຈຸບັນນີ້ ເຄື່ອງມືແບບວ່າທັນສະໄໝຊີ້ ໜ້າຈະໂອເຄເດ້ ໜ້າຈະເຮັດເປັນໄດ້. ຝາກອ້າຍໆຄົນໄທເນາະ ທີ່ເຂົ້າມາຕິດຕາມ ເຂົ້າມານັ້ນ ແລ້ວກະລອງຄອມເມັນກັນເບິ່ງວ່າສາມາດເຮັດໄດ້ບໍ່ແບບນີ້ນະ ແລ້ວກະມັກບໍ່. ເພາະວ່າໂຕນີ້ຈະແບບວ່າຖ້າເຮັດດີໆ ເຮັດຄັກໆນະທຸກຄົນ ບາດໃດບາດນັ້ນບໍ່ມີເປຍເນາະ ໂຕນີ້ເນາະ ເພາະວ່າມັນຈະແຫ້ງຢູ່ແລ້ວ ເພາະມັນง้າງໄກໆນະທຸກຄົນ. ໂຕນີ້ເນາະ ອັນນີ້ເຂົາເອີ້ນວ່າອັນໂຕສັບຂ້າງເນາະ ໂຕດຶງຂ້າງເນາະ. ອັນນີ້ຈະດຶງໂຕນີ້ ດຶງໂຕນີ້ເນາະ ດຶງໂຕນີ້ຂຶ້ນມາ ແລ້ວມັນກໍຈະເກາະພີ້ ສັບບາດໃດບາດນັ້ນ. ໂອເຄເນາະ ແຕ່ໂຕນີ້ຄ່ອນຂ້າງເກົ່າຫຼາຍພີ່ນ້ອງ. ນີ້ ໂຕນີ້ເລີຍ ທີ່ອາລີໃຊ້ປັດຈຸບັນເນາະ ໃຊ້ປະມານນີ້. ອັນນີ້ຈະເປັນການເຮັດດ້ວຍມືເດີພີ່ນ້ອງ ຂວັດດ້ວຍມື. ອັນນີ້ຈະເປັນມືໝົດທຸກສິ່ງທຸກຢ່າງເລີຍເນາະ. ເບິ່ງແຕ່ນີ້ແຫຼະ ເກົ່າບໍ່ເກົ່າ ອາຍຸຫຼາຍບໍ່ຫຼາຍກໍເບິ່ງແຕ່ນີ້ແຫຼະ. ນີ້ ເຂົ້າມ້ຽງ ໂຕນີ້ກໍເຂົ້າມ້ຽງໝົດ ນີ້ເຫັນບໍ່ພີ່ນ້ອງເອີຍ. ສຳລັບຜູ້ໃດທີ່ມີເຄື່ອງມືທີ່ດີໆນະ ໜ້າຈະເຮັດງາມກວ່ານີ້ ດີກວ່ານີ້ ແຮງກວ່ານີ້ເນາະ ຍ່າງແລ້ວກໍກຸ້ມດົນກວ່ານີ້. ໂຕນີ້ມັນເກົ່າຫຼາຍເນາະ. ຂອບໃຈທີ່ຕິດຕາມ ແລ້ວກໍເຂົ້າຊົມຊ່ອງຢູທູບອາລີຟາມໄກ່ຕໍ່ເນາະ ເພຈກໍອາລີຟາມໄກ່ຕໍ່ຄືກັນ ຕິກຕັອກເນາະ ຢູທູບ ເຮັດສາມອັນນີ້ຫຼັກໆນະ. ໂອເຄເນາະ ຖ້າຊັດເຈນຫຼືບໍ່ຊັດເຈນກໍຄອມເມັນບອກກັນແດ່ພີ່ນ້ອງ ແລ້ວອາລີຈະຖ່າຍໃຫ້ໃໝ່ເນາະ ຖ້າວ່າຢາກເຫັນຢາກຮູ້ອີກຕື່ມຫັ້ນນະ. ແລ້ວກໍວິທີຕອນທີ່ອາລີຍິງ ດຽວຊິມາຖ່າຍອີກຕື່ມບາດໜຶ່ງ ປະມານນີ້ເດີ. ຖ້າບໍ່ຊັດເຈນກໍແຄປໜ້າຈໍໄວ້ພີ່ນ້ອງ ນີ້ ແບບນີ້. ເຫັນເພິ່ນຖາມເຂົ້າມາຫຼາຍເນາະ ອາລີກໍບໍ່ມີເວລາໄດ້ແກະໄດ້ອັນນັ້ນ ແບບນີ້. ຫວັງວ່າຊິລະອຽດພໍເນາະ ຖ້າບໍ່ພໍກໍຄອມເມັນກັນໄດ້ພີ່ນ້ອງ. ຂອບໃຈຫຼາຍ ສະບາຍດີ.